ບັນຍາກາດຕອນເຊົ້າໆ ເລີ່ມອອກແຕ່ຫ້ອງພັກລະ ມາສູດອາກາດບໍລິສຸດພາຍນອກ. ມີສະມາຊິກຍັງຢູ່ໃນຢູ່. ອາກາດດີຂະໜາດຕອນເຊົ້າ. ດຽວຈະພາຍ່າງໄປຊົມວິວເນາະ. ສົງໄສທີມງານຍັງບໍ່ມີໃຜລຸກຈັກຄົນ. ຍັງໄມ່ລຸກສັກຄົນເລີຍເນາະ. ໂອ້ ອາກາດດີຂະໜາດເລີຍ. ສຸດຍອດ ສຸດຍອດ ຈຸດຊົມວິວລາວາ. ໂອ້ ຕອນເຊົ້າ ອາກາດຕອນເຊົ້າ ນ້ຳໝອກ. ຕື່ນກັນແລ້ວບໍ່ທາງນັ້ນ? ຈຸດຊົມວິວ. ອາກາດຍາມເຊົ້າ ສວຍງາມ. ຟາກນັ້ນເດ້ສວນກາເຟ. ໂອເຄເນາະ. ແລ້ວກໍຍ່າງໄປທາງຈຸດຊົມວິວເບິ່ງເນາະ. ທຳມະຊາດແສນຊື່ນສົດໃສ ວິໄລແດນດິນບ້ານປ່າ ເພິ່ນພັດທະນາໄປແລ້ວຂວັນໃຈ. ປາກຊ່ອງ. ສາຍລົມໜາວພັດໂບຍໂບກມາ ໜາວລາ ໜາວຈິດໜາວໃຈ ຢາກຕ້ອງໄກ. ໂອ້ ອາກາດງຽບສະຫງັດ ເຢັນດີຍາມເຊົ້າ. ຍ່າງໄປຈຸດຊົມວິວ ຊົມທິວທັດທຳມະຊາດສວຍງາມ. ໂອ້ ຄັກໆ ສູດອາກາດເຂົ້າເຕັມປອດໄດ້ດີ ຫາຍໃຈອາກາດເຕັມປອດຄັກວ່າ ເຕັມປອດຄັກ ຕິແຕ່ປອດນ້ອຍໂພດ. ໂອ້ ຕື່ນແຕ່ເຊົ້າເນາະ. ສະບາຍດີ ສະບາຍດີ. ອັນນັ້ນມັນແນມເຮົາ ແນມເຫັນນັ້ນ ຝັ່ງນັ້ນພຸ້ນບໍ່ນັ້ນ? ຮະ ປາກເຊບໍ່? ໄຟຍາມກາງຄືນນະງາມແທ້ໆ. ຕັດໄມ້ກະຍູງບໍ່ເນາະ ແອ່ນ ໆ. ເຂົາບໍ່ເຮັດແບບຕາໜ່າງເນາະ ໄປຕາໜ່າງບັນໄດ. ໂອ້ ອໍ ລອບນີ້ຍັງບໍ່ໄດ້ລອຍ. ອັນນັ້ນເຂົາເຈົ້າໄປລົງທາງໃດວະ? ມີທາງລົງຕ່າງຫາກເລີຍເນາະນີ້. ນີ້ເດ້ບັນໄດ ເຂົາບໍ່ໃຫ້ຄົນເປີດ ເຂົາເອງເຂົາກໍລົງ. ເຂົາເຮັດແລ້ວເຂົາກໍຈໍ. ໂອ້ໂຫ ຟ້າງາມອີ່ຫຼີ. ມີແຜນໄປໃສແດ່ມື້ນີ້? ກິນເຂົ້າເຊົ້າປະມານຈັກໂມງ? 10 ໂມງບໍ່ອອກນະ? ໃຊ້ເວລາ 10 ໂມງ 10 ໂມງ. 10 ໂມງເຮົາກໍໄປອັນວັດພູ ກໍປະມານ 12 ໂມງເຮົາກໍຮອດ ກິນເຂົ້າເນາະ. ແລ້ວກໍໃຊ້ເວລາຢູ່ຫັ້ນກໍບໍ່ຮອດຊົ່ວໂມງດອກເນາະ. ໂອ້ ຊົ່ວໂມງໜຶ່ງພຸ້ນເດີ ເນາະ ເພື່ອຍ່າງຂຶ້ນ. ມາແລ້ວ. ອາບນ້ຳນະລູກ. ມາແລ້ວແມ່ ມາພີ້ນະ ຍ່າງມາພີ້ໄວ ໄອ້ວັນ ຍ່າງມາພີ້ ຍ່າງມາພີ້. ຕື່ນແຕ່ເຊົ້າເດ້ແມ່ ໄດ້ກິນກາເຟແລ້ວບໍ່? ຍັງຕິ ຍັງບໍ່ເປີດຕິ? ຫາກະ 7 ໂມງ ຫາກະ 7 ໂມງຍັງ. ຈັກ ລຸງກໍຍັງບໍ່ຮູ້ເມນູຊ້ຳ. ຕອນນີ້ຍັງບໍ່ມີຫຍັງເລີຍ ຮ້ານກໍງຽບໆ.